ມື້ນີ້ກໍເປັນວັນພັກຜ່ອນ ໄດ້ໄປທ່ຽວທະເລພີ່ນ້ອງ. ຮູ້ສຶກວ່າມັກບັນຍາກາດ ໄດ້ມາກິນ ໄປກັນສອງຄົນຈ້າ ກໍເລີຍກິນກັນບໍ່ຄ່ອຍຫຼາຍປານໃດ. ຄົນທີ່ກິນຫຼາຍທີ່ສຸດຄືຂ້ອຍເອງນີ້ແຫຼະຈ້າ. ອັນນີ້ເປັນທະເລຫົວຫີນເດີຈ້າ ແຕ່ບໍ່ຮູ້ຢູ່ໝ່ອງໃດ ແຕ່ວ່າຮູ້ວ່າ ບໍ່ຮູ້ ລືມຊອຍວ່າມັນຢູ່ຊອຍໃດ. ອັນນີ້ເປັນທະເລຫົວຫີນເດີຈ້າ. ໄດ້ມານັ່ງຊົມວິວຄາວໜຶ່ງ ຢາກບອກວ່າໄປສອງຄືນ ກັບມາກຸງເທບໂຕດຳໆຈ້າພີ່ນ້ອງ. ມັກໃນການທະເລ ມັກຢູ່ ແບບມັກນ້ຳ ແບບມັກທະເລຫັ້ນຈ້າ. ເຖິງຊິດຳອີ່ຫຍັງແນວໃດກະຊ່າງແຫຼະ ມັກທະເລ. ຄົນກໍບໍ່ຄ່ອຍຫຼາຍປານໃດຈ້າ. ນີ້ກໍເຮົາກໍຊິມາວ່າຍນ້ຳກັນຕໍ່ເດີຈ້າ. ຢາກບອກວ່າສານີ້ເປັນທີ່ເຮົາວ່າຍຄົນດຽວເລີຍ. ບໍ່ຮູ້ວ່າດຳເພາະທະເລ ຫຼື ດຳເພາະວ່າຍນ້ຳ. ມື້ໜຶ່ງວ່າຍນ້ຳມື້ລະສອງເທື່ອ. ມັກໃນການວ່າຍນ້ຳ ມັກໃນການຫຼິ້ນນ້ຳ. ແຕ່ຖ້າຫຼິ້ນຜູ້ດຽວກະ ມີຫຼິ້ນຜູ້ດຽວກະຮູ້ສຶກຢ້ານແດ່ໃດ໋. ຖ້າມີຄົນນັ່ງໃກ້ໆ ໃຄແດ່ ຊິບໍ່ຢ້ານປານໃດຈ້າ. ກະບໍ່ມີຫຍັງຫຼາຍ ແຄ່ຢາກບອກວ່າຮູ້ສຶກມີຄວາມສຸກ ໄດ້ເຮັດໃນສິ່ງທີ່ຕົວເອງຢາກເຮັດ ຢ່າງເຊັ່ນ ວ່າຍນ້ຳນະ ແລ້ວກະໄດ້ກິນອາຫານທະເລເນາະ. ມາທະເລເຮົາກໍຕ້ອງກິນອາຫານທະເລນະ. ອາດຊິບໍ່ໄດ້ອັນນັ້ນ ຢາກບອກວ່າອ້ວນ ອາດຊິບໍ່ໄດ້ກິນແບບລາຄາແພງຫຼູປານໃດ ກໍຮູ້ສຶກວ່າມັກນະ ມັກທີ່ຊິໄດ້ກິນ. ເອົ້າ ມາກິນອາຫານທະເລ ມາທະເລເຮົາກໍຕ້ອງໄປກິນອາຫານທະເລເນາະ ໃຜຊິໄປກິນແບບອີ່ຫຍັງເນາະ. ເຄີຍມາເທື່ອໜຶ່ງແລ້ວບໍ່ໄດ້ກິນອາຫານທະເລ ຮູ້ສຶກວ່າມັນບໍ່ແລ້ວແນວໃດ ແບບຄືບໍ່ຮູ້ສຶກວ່າ ແບບຄືຮູ້ສຶກວ່າເຮົາບໍ່ໄດ້ມາທະເລນີ້. ຢາກບອກວ່າຫຼິ້ນນ້ຳຄັກຂະໜາດເດີຈ້າ. ໃຫ້ຢູ່ນ້ຳເບິດມື້ກໍໄດ້ ແຕ່ຢ່າງໜ້ອຍກໍໃຫ້ມີຄົນນັ່ງໃກ້ໆກັນຍັງດີເນາະ. ເພາະຖ້າຫຼິ້ນໄປຫຼິ້ນມາ ຫຼິ້ນຜູ້ດຽວກໍຢ້ານ ຢ້ານນ້ຳ ບໍ່ກ້າ. ເຖິງຊິວ່າຍນ້ຳເປັນກະຊ່າງຈ້າ ແຕ່ຮູ້ສຶກວ່າກໍຍັງຢ້ານນ້ຳຢູ່ ເພາະວ່າຮູ້ສຶກຢ້ານຫັ້ນນະ. ໃຜເຄີຍເປັນຢູ່ບໍ່ຈ້າ ວ່າຍນ້ຳຜູ້ດຽວວ່າຢ້ານ? ຖ້າມີຄົນນັ່ງໃກ້ໆ ໝ່ອງສາວ່າຍນ້ຳບໍ່ວ່າຍກະ ໄດ້ນັ່ງໃກ້ໆກະຍັງໄຄແດ່ ແຕ່ຖ້າບໍ່ໄດ້ນັ່ງມັນກະຢ້ານແດ່ ວ່າຍບໍ່ໄດ້ດົນ. ບາງຄົນວ່າ ຫຍັງຄືວ່າຍນ້ຳເປັນ ໄປຮຽນບໍ? ບໍ່ໄດ້ໄປຮຽນເລີຍຈ້າ ເປັນແຕ່ຍັງນ້ອຍໆເລີຍວ່າຍນ້ຳ. ອາດຊິເປັນຄົນມັກນ້ຳກໍໄດ້ເນາະ ມັກວ່າຍ ລອຍນ້ຳ ບ້ານນອກເຮົາເນາະ ກໍຊິລອຍນ້ຳຫ້ວຍ ນ້ຳຮ່ອງ ນ້ຳໜອງສານະຈ້າ. ແຕ່ຖ້າເປັນໃນເມືອງຄືເພິ່ນ ເພິ່ນກໍຊິໃຫ້ລູກໃຫ້ຫຍັງໄປຮຽນວ່າຍນ້ຳ ຮຽນຫຍັງເນາະ. ແຕ່ອັນນີ້ບໍ່ ເປັນແຕ່ນ້ອຍໆເລີຍ ເພາະວ່າມັກຫຼິ້ນນ້ຳ ມັກວ່າຍນ້ຳຫັ້ນນະ. ກະມີພຽງເທົ່ານີ້ເດີຈ້າ ບໍ່ມີຫຍັງຫຼາຍ ແຄ່ວ່າຢາກແຄ່ໃຫ້ມາເບິ່ງວ່າ ໄດ້ໄປພັກຜ່ອນ ໄດ້ທ່ຽວ ໄດ້ອີ່ຫຍັງຫັ້ນນະ ໄດ້ວ່າຍນ້ຳ ໄດ້ເບິ່ງບັນຍາກາດຫັ້ນນະ ຄັກໆ. ບາງທີຄວາມສຸກຂອງຄົນເຮົາຫັ້ນນະ ມັນບໍ່ຕ້ອງມີອີ່ຫຍັງມາກມາຍຫັ້ນນະ ຂໍແຄ່ໜຶ່ງ ເຮົາບໍ່ມີໂລກໄພໄຂ້ເຈັບ ຫຼືເຮົາບໍ່ຕ້ອງມີໜີ້ມີສິນຫັ້ນນະ ໄດ້ຢູ່ໃນແບບນີ້ເຮົາກໍໂອເຄແລ້ວເນາະ ກໍມີຄວາມສຸກແຫຼະ. ກໍມີພຽງເທົ່ານີ້ຈ້າ ບໍ່ມີຫຍັງຫຼາຍ. ແຕ່ວ່າຄລິບນີ້ຍາວໆ ພີ່ນ້ອງ ຍັງບໍ່ຈົບຈັກເທື່ອ. ໝູເດ້ງ ໝູເດ້ງ. ໝູເດ້ງ. ຕອນນີ້ຢາກບອກວ່ານ້ຳໜັກ 50 ກວ່າ 54 ຫຼື 55 ມັກອ້ວນໆເດ້. ເຄີຍນ້ຳໜັກ 48 ເທື່ອໜຶ່ງ. ຢາກໃຫ້ມັນລົງຢູ່ ແຕ່ບໍ່ຮູ້ຈັກຊິເຮັດແນວໃດ ມັນລົງຍາກ. ແຮ່ງດີເຮົາແບບວ່າ ບໍ່ຮູ້ຈັກຊິກິນຫຍັງ ແຮ່ງກິນດີຄືຫຍັງໃດ. ຖ້າແບບ ໂອ້ຍ ເບື່ອອາຫານເດ ແຮ່ງຈັກຫາແຕ່ແນວກິນ. ຄຳວ່າເບື່ອອາຫານ ແຮ່ງຫາແຕ່ແນວກິນ ກໍຍັງບໍ່ຮູ້ຕົວເອງຄືກັນໃດ. ກໍອ້ວນເອົາ ອ້ວນເອົາບາດນີ້. ແຕ່ຂອງທີ່ມັກ ຫຼື ອີ່ຫຍັງກໍບໍ່ຫຼາຍດອກ. ຖ້າຊິອ້ວນກໍອ້ວນນຳເສັ້ນ ອ້ວນນຳແປ້ງເດີຈ້າ ແລະ ອາດຊິອ້ວນນຳເບຍກໍໄດ້. ທີ່ຈິງກໍບໍ່ໄດ້ກິນຫຍັງຫຼາຍ ກິນແຕ່ຂອງທີ່ຕົວເອງມັກເນາະ. ອ້ວນນຳແປ້ງຫັ້ນແຫຼະ ນຳແປ້ງນຳເບຍ. ທີ່ຈິງວ່າຍຕັ້ງສີ່ເທື່ອພຸ້ນເດ້ ແຕ່ວ່າໄດ້ຖ່າຍແຄ່ສອງເທື່ອ ທີ່ເຫຼືອບໍ່ໄດ້ຖ່າຍ. ຂອບຄຸນເດີຈ້າ ທີ່ເບິ່ງຈົນຈົບເດີຈ້າ. ກໍບໍ່ມີຫຍັງເວົ້າຫຼາຍ ກໍມີເທົ່ານີ້ແຫຼະ. ເວົ້າປະສົມໄທແດ່ໜ້ອຍໜຶ່ງເດີຈ້າ. ເພາະວ່າຄົນລາວພູດໄທ ປະສົມໄທປະສົມລາວ. ວ່າຍຢູ່ຜູ້ດຽວກໍມ່ວນຢູ່ຜູ້ດຽວ. ມັກຢ່າງດຽວເດີ ມັກອັນນັ້ນ ອັນຫຍັງ ຕົ້ນໝາກພ້າວຫັ້ນນະ ມັກແຮງຕົ້ນໝາກພ້າວຫັ້ນນະ ຢາກກິນຕົ້ນໝາກພ້າວ. ເຫັນບໍ່ ໝາກພ້າວແບບດົກໆ ມີສອງສາມຕົ້ນ ພີ່ນ້ອງ. ຖ້າໄດ້ໄປເທື່ອໜ້ານີ້ຊິກິນໝາກພ້າວແລ້ວ ເທື່ອໜ້ານີ້. ກໍມີພຽງເທົ່ານີ້ເດີຈ້າ ບາຍບາຍ.